ໂອ້ ໂຕໃຫຍ່ທັງເບິດປານີ້. ມີບໍ່ ປາຄໍໃຫຍ່ກໍມີບໍ່ ປາຄໍ. ທັກທາຍພໍ່ແມ່ພີ່ນ້ອງໝົດທຸກຄົນ, ມື້ນີ້ກະຊຸມຂ້ອຍກະຈະມາດູດປານະທຸກຄົນ. ດູດປາພີ້ລະ ຢູ່ໜອງພີ້ລະ ມີຄອບຄົວກະພາໄດ້ມານະທຸກຄົນ. ເພາະວ່າໜອງນີ້ກະ ມື້ວານນີ້ເນາະ ເຮົາຊິມາກອງນ້ຳ ມາກອງນ້ຳແລ້ວມັນບໍ່ແຫ້ງ ແລ້ວເຮົາຊິມາດູດ ເອົາຈັກມາດູດສອງໜ່ວຍມື້ນີ້. ເພາະວ່າໜອງນີ້ກະເປັນໜອງທີ່ມີປາທຳມະຊາດທຸກຄົນ ບໍ່ແມ່ນປາປ່ອຍເນາະ ເປັນປາທຳມະຊາດ ເປັນປາຄໍປາຫຍັງກະ ແຕ່ມັນບໍ່ແມ່ນປາປ່ອຍເນາະ. ຢູ່ບ່ອນໜ້ານ້ຳກໍມີແຕ່ແໜທັງໝົດ ແໜຫຼາຍ. ອັນນີ້ກະເພິ່ນກະກຳລັງເອົາແໜຂຶ້ນກັ້ນຢູ່ເນາະ. ມື້ນີ້ກະເຮົາກະມາດູດແຕ່ເຊົ້າເຕີບນະ ແຕ່ວ່າມີຈັກສອງໜ່ວຍເນາະ ຢ້ານມັນບໍ່ແຫ້ງເດ້. ດຽວໄປລຸ້ນນຳດຽວທຸກຄົນວ່າຈັກສອງໜ່ວຍນີ້ຈັກຊົ່ວໂມງຈະແຫ້ງເນາະ. ຕອນນີ້ກໍປະມານ 7 ໂມງ. ເຮົາຊິດຶງແໜນີ້ຂຶ້ນນະ ເພາະວ່າແໜມັນຫຼາຍທຸກຄົນ. ມາຫອຍຂັ້ນກໍມີ ມາຫອຍ. ຄືຊິມີປາໃຫຍ່ແລ້ວທຸກຄົນ ເພາະວ່າປີແລ້ວນີ້ກໍບໍ່ໄດ້ດູດເນາະ ປີກາຍບໍ່ໄດ້ດູດ ວ່າ 3 ປີນີ້ແຫຼະ ປີທີ 3 ຈະໄດ້ດູດເນາະ. ໂອ້ ດຽວເຮົາໄປຖ້າລຸ້ນນຳກັນວ່າມັນຊິແຫ້ງຈັກໂມງແລ້ວເນາະ. ຕອນນີ້ແຫ້ງແລ້ວທຸກຄົນ. ປະມານດູດແລ້ວກໍປະມານ 10 ຕອນນີ້ 15 ໂມງແລ້ວ. ແຫ້ງແລ້ວ ປາກໍຫຼາຍຢູ່ເດ້. ເຫັນຢູ່ວ່າປາເຢັນນະ ປາເຢັນ. ມີປາ ປາກະເບາະ ປານັ້ນ ປາກະປຸກເນາະ ໃນກະຊັງ. ປາໂຕໃຫຍ່ປາ ອັນນີ້ ປາຫຼາຍໆ ປານິນ ປານິນນະທຸກຄົນ. ເພາະລາວບໍ່ມີປາປ່ອຍແລ້ວ ແຕ່ວ່າມັນຄ້າງໄປແລ້ວ ເຖິງແລ້ວ. ໄປລ້າງໄໝ? ລ້າງໄດ້. ມີບໍ່ປາຄໍ່ໃຫຍ່ກວ່ານີ້? ຮອດຢູ່ບໍ່ 10 20 ໂຕ? ເອັກໂຕຕຸ່ມ ມື້ນີ້ຕຸ່ມຈັກໂຕ? ຮະ? ມຶງນັ້ນນະ ມຶງໄດ້ຈັກໂຕ? ໂອ້ ໄດ້ 20 ປາຍ. ໄດ້ໂຕ 30 ໂລໄປຮອດບໍ່ເນາະ? 30 ໂລ ທັງເບິດນີ້ຮອດ 30 ໂລ. ເອີ ໂຕໜຶ່ງ 30 ໂລຢູ່. ຄັນທັງໝົດນີ້ຈັກວ່າຮອດເນາະ 30 ເນາະ. ນີ້ຮອດ ໂຕໃຫຍ່ກໍມີ ໂຕໃຫຍ່. ມັນມີເຊບບໍ່? ໂຕນີ້ເດ້ ໂຕນີ້ເດ້ ບໍ່ໄດ້ລ້າງບໍ່ຊະ? ໂຕນີ້ທັນໄດ້ລ້າງນະທຸກຄົນ. ໂຕປານະ ເອີ ປາກະບອກ ປາກະບອກນະ ປາພຸກເນາະ ພຸກ ຫຼືປາຂີ້ແຕງນະ ບ້ານເຮົາເອີ້ນ. ແຕ່ວ່າໄດ້ຫຼາຍເຕີບນະ.